ທ່ານຜູ້ຊົມ, ນ້ອງໆໃນໂຮງຮຽນປະຖົມບ້ານໂພນທອງ ແລະ ບ້ານອ້ອມຂ້າງຂອງເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ມີອາຄານຮຽນຫຼັງໃໝ່. ໃນວັນທີ 23 ຕຸລາ 2025 ໄດ້ມີພິທີມອບຮັບໂຮງຮຽນປະຖົມສຶກສາບ້ານໂພນທອງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຈາກທ່ານປ້າ ວຽງເງິນ ໄຂຄຳພິທູນ ພ້ອມດ້ວຍຄະນະລູກຫຼານ, ພະອາຈານປະລິນຍາໂທ ສິງໄຊ ທຳມະວົງ ພ້ອມດ້ວຍຄະນະສົງວັດໂພນທອງ, ອົງການຈັດຕັ້ງບ້ານ, ຊາວບ້ານໂພນທອງ ແລະ ຊາວພຸດທະສາສະນິກະຊົນທັງໃກ້ ແລະ ໄກ ທີ່ໄດ້ຮ່ວມແຮງຮ່ວມໃຈ ເສຍສະຫຼະທຶນຮອນ ແລະ ປັດໄຈຕ່າງໆ ເພື່ອປະກອບສ່ວນເຂົ້າໃນການປຸກສ້າງອາຄານຮຽນຫຼັງໃໝ່ ໃຫ້ແກ່ລູກຫຼານຂອງປະຊາຊົນບ້ານດັ່ງກ່າວ ຈົນສຳເລັດ ແລະ ມອບໃຫ້ອຳນາດການປົກຄອງບ້ານ, ຄູອາຈານ, ນ້ອງໆນັກຮຽນເປັນຜູ້ຊົມໃຊ້ ແລະ ເກີດຜົນປະໂຫຍດໃນຂົງເຂດການສຶກສາ ແລະ ໃຫ້ກຽດເຂົ້າຮ່ວມພິທີມອບມີ ທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີປະທານຄະນະກຳມາທິການປົກຄອງເມືອງໄຊເສດຖາ, ບັນດາພັນລະຍາການນຳ, ນັກທຸລະກິດ, ນາຍບ້ານ, ພ້ອມດ້ວຍພໍ່ແມ່ປະຊາຊົນ ຕະຫຼອດຮອດຄູອາຈານ ແລະ ນັກຮຽນ. ອາຄານຮຽນຫຼັງນີ້ໂດຍໄດ້ຮັບຄວາມເມດຕາຈາກຄອບຄົວປ້າ ວຽງເງິນ ໄຂຄຳພິທູນ ທີ່ໄດ້ຊອກແຫຼ່ງທຶນ, ຊ່ວຍຂົນຂວາຍ, ອຸປະຖຳການກໍ່ສ້າງໂຮງຮຽນປະຖົມສຶກສາສົມບູນຫຼັງໃໝ່ນີ້ ແລະ ໄດ້ເລີ່ມລົງມືກໍ່ສ້າງໃນວັນທີ 12 ມັງກອນ 2025 ຈົນມາເຖິງວັນທີ 15 ຕຸລາ 2025 ການກໍ່ສ້າງໄດ້ສຳເລັດຜົນຕາມລະດັບຄາດໝາຍ, ເປັນອາຄານຮຽນກວ້າງ 9 ແມັດ, ຍາວ 48 ແມັດ, ມີທັງໝົດຫົກຫ້ອງ, ມີຫ້າຫ້ອງຮຽນ ແລະ ໜຶ່ງຫ້ອງການ, ເຊິ່ງມູນຄ່າການກໍ່ສ້າງທັງໝົດແມ່ນ 1 ຕື້ 700 ລ້ານກີບ. ໃນໂອກາດນີ້, ທ່ານນາງ ລີປາເອຍ ລີບົວປ້າວ ໄດ້ຕາງໜ້າໃຫ້ແກ່ຄະນະພັກ, ຄະນະນຳຂອງພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ກໍຄືຄູອາຈານ, ນັກຮຽນ ແລະ ປະຊາຊົນບ້ານໂພນທອງ ສະແດງຄວາມຂອບໃຈມາຍັງທ່ານປ້າ ວຽງເງິນ ໄຂຄຳພິທູນ, ພະອາຈານປະລິນຍາໂທ ສິງໄຊ ທຳມະວົງ ພ້ອມດ້ວຍຄະນະສາຍບຸນທຸກທ່ານ ທີ່ໄດ້ປະກອບສ່ວນໃນການປຸກສ້າງໂຮງຮຽນແຫ່ງນີ້ຈົນສຳເລັດ ແລະ ຫວັງຢ່າງຍິ່ງ ບັນດາຄູອາຈານຈະສຸມສະຕິປັນຍາເຂົ້າໃນການສິດສອນ, ຖ່າຍທອດຄວາມຮູ້ໃຫ້ແກ່ນັກຮຽນຢ່າງສຸດຄວາມສາມາດ, ໃຫ້ບັນດາຫຼານນ້ອຍນັກຮຽນ ເພື່ອເປັນການຕອບແທນໃຫ້ແກ່ຜູ້ອຸປະຖຳໃນຄັ້ງນີ້. ທ່ານປ້າໄດ້ເປັນຫຼັກໃນການລະດົມທຶນ ເພື່ອມາຊ່ວຍສ້າງອາຄານຮຽນປະຖົມຫຼັງນີ້ຈົນສຳເລັດ. ຂ້າພະເຈົ້າຂໍຂອບອົກຂອບໃຈທຸກພາກສ່ວນທີ່ໄດ້ໃຫ້ການຊ່ວຍເຫຼືອ, ຈຶ່ງເຮັດໃຫ້ໂຮງຮຽນແຫ່ງນີ້ເປັນອາຄານທີ່ສວຍງາມ, ເຊິ່ງຈະອຳນວຍຄວາມສະດວກໃຫ້ແກ່ການຮຽນການສອນຂອງຄູ ແລະ ນັກຮຽນ. ເຊື່ອແນ່ວ່າໃນຕໍ່ໄປ ນັກຮຽນໃນບັນດາບ້ານທີ່ຢູ່ໃກ້ບ້ານໂພນທອງຈະໄດ້ມີໂອກາດມາເຂົ້າຮຽນຢູ່ໂຮງຮຽນແຫ່ງນີ້ ແລະ ສະຖານທີ່ທີ່ກວ້າງຂວາງນີ້ກໍຈະສາມາດສ້າງກິດຈະກຳຕ່າງໆ ໃຫ້ແກ່ບ້ານ ໃຫ້ແກ່ໂຮງຮຽນຕໍ່ໄປ, ບໍ່ວ່າຈະເປັນກິລາ, ເປັນສິລະປະ ຫຼືວ່າເປັນງານຕ່າງໆ ທີ່ສາມາດສ້າງກິດຈະກຳໃຫ້ແກ່ນັກຮຽນຂອງພວກເຮົາຕໍ່ໄປ. ເຈົ້າ. ຕາງໜ້າໃຫ້ທາງອົງການຈັດຕັ້ງບ້ານ ບ້ານໂພນທອງ ກໍຂໍສະແດງຄວາມອົກຂອບໃຈມາຍັງທ່ານປ້າໃຫຍ່ ຄືປ້າວຽງເງິນ ໄຂຄຳພິທູນ ທີ່ເປັນຜູ້ອຸປະຖຳຄ້ຳຊູ ສ້າງສາ ລົງທຶນລົງຮອນເຮັດໃຫ້ບ້ານເຮົາໄດ້ໂຮງຮຽນຫຼັງໃໝ່ ແລ້ວກໍອີກອັນໜຶ່ງກໍແມ່ນວ່າສະແດງຄວາມຂອບໃຈນຳພະອາຈານ ສິງໄຊ ທຳມະວົງ ເຈົ້າອະທິການວັດ ຜູ້ທີ່ດຶງເອົາສັດທາ ກໍຄືທາງປ້າໃຫຍ່ໃຫ້ມາ ເພື່ອຫາທຶນຮອນສ້າງໄດ້ໂຮງຮຽນຈົນໄດ້ສຳເລັດຈັ່ງນີ້ເນາະ ກໍຂໍສະແດງຄວາມຂອບໃຈ. ຫຼານຂໍສະແດງຄວາມຂອບໃຈມາຍັງຜູ້ນຳພາກລັດທີ່ໃຫ້ການຊ່ວຍເຫຼືອໂຮງຮຽນຫຼັງງາມ. ພວກຫຼານຈະຕັ້ງໃຈຮຽນໜັງສື ເປັນເດັກຄຳຮູ້ຂອງຄູອາຈານ ແລະ ຜູ້ປົກຄອງ. ຂໍຂອບໃຈ. ຜົນສຳເລັດຂອງການກໍ່ສ້າງອາຄານຫຼັງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸສິ່ງຂອງເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງນ້ຳໃຈອັນປະເສີດ, ຄວາມສາມັກຄີເປັນປຶກແຜ່ນ ແລະ ການມີສ່ວນຮ່ວມຂອງການນຳຂັ້ນສູງ ແລະ ຊຸມຊົນ ໃນການພັດທະນາການສຶກສາ. ນີ້ຄືມໍລະດົກອັນລ້ຳຄ່າ ທີ່ຈະເປັນບ່ອນສ້າງນັກຮຽນລຸ້ນແລ້ວລຸ້ນເລົ່າ ໃຫ້ເຕີບໃຫຍ່ເປັນຄົນດີ, ມີຄວາມຮູ້ຂອງສັງຄົມ.